ພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານລັດຖະກອນ, ພະນັກງານອາວຸໂສບຳນານ ຄະນະຈັດຕັ້ງແຂວງ ໄດ້ຈັດຂຶ້ນໃນຕອນເຊົ້າວັນທີ 10 ມິຖຸນາ 2026 ທີ່ຫໍປະຊຸມຂອງແຂວງ. ພາຍໃຕ້ການເປັນປະທານຂອງທ່ານ ເພັດສະໄໝ ໄຊຍະທິຈັກ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີສະຫາຍເລຂາຄະນະພັກຮາກຖານ, ຫົວໜ້າຂະແໜງ, ຮອງຂະແໜງ, ພະນັກງານຫຼັກແຫຼ່ງພາຍໃນຄະນະຈັດຕັ້ງແຂວງ ຕະຫຼອດຮອດພະນັກງານອາວຸໂສບຳນານເຂົ້າຮ່ວມ. ໃນພິທີໄດ້ຮັບຟັງການຂຶ້ນຜ່ານລັດຖະດຳລັດຂອງປະທານປະເທດ ສະບັບເລກທີ 319 ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນັກງານລັດຖະກອນປະຈຳການ ແລະ ບຳນານຂອງແຂວງບໍລິຄຳໄຊ ລວມທັງໝົດຈຳນວນ 6653 ທ່ານ, ຍິງ 1806 ທ່ານ. ການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາການນຳ ແລະ ອະດີດການນຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້ ກໍເພື່ອສະແດງຄວາມຮູ້ບຸນຄຸນຕໍ່ການນຳຂັ້ນສູງໃນອະດີດ ແລະ ປັດຈຸບັນ, ເພື່ອຫວນຄືນເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງເປັນອາດຫານ, ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ສຳລັບພະນັກງານລັດຖະກອນປະຈຳການ ແລະ ບຳນານຄະນະຈັດຕັ້ງແຂວງ ທີ່ໄດ້ຮັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້ ລວມທັງໝົດມີຈຳນວນ 16 ທ່ານ, ຍິງເຈັດທ່ານ. ໃນນີ້ມີພະນັກງານບຳນານແປດທ່ານ, ຍິງໜຶ່ງທ່ານ ແລະ ພະນັກງານລັດຖະກອນປະຈຳການແປດທ່ານ, ຍິງຫົກທ່ານ. ໃຫ້ກຽດຂຶ້ນປະດັບ ມອບຫຼຽນກາລະນຶກ 50 ປີ ໃຫ້ແກ່ພະນັກງານລັດຖະກອນຜູ້ປະຈຳການ ແລະ ບຳນານໃນຄັ້ງນີ້ ໂດຍແມ່ນທ່ານ ເພັດສະໄໝ ໄຊຍະທິຈັກ ຫົວໜ້າຄະນະຈັດຕັ້ງແຂວງ. ພ້ອມນີ້, ໃນຕອນທ້າຍຂອງພິທີຍັງໄດ້ຮັບຟັງການຂຶ້ນຜ່ານມະຕິຕົກລົງຂອງທ່ານປະທານຄະນະກຳມະການປົກຄອງແຂວງ ສະບັບເລກທີ 279 ວ່າດ້ວຍການແຕ່ງຕັ້ງຮອງຫົວໜ້າຂະແໜງຂອງຄະນະຈັດຕັ້ງແຂວງ, ເຊິ່ງທ່ານປະທານຄະນະກຳມະການປົກຄອງແຂວງໄດ້ຕົກລົງເຫັນດີແຕ່ງຕັ້ງທ່ານນາງ ດວງຕາ ລໍວັນໄຊ ວິຊາການຂະແໜງຄຸ້ມຄອງພະນັກງານລັດຖະກອນ ຂຶ້ນເປັນຮອງຫົວໜ້າຂະແໜງຄຸ້ມຄອງພະນັກງານລັດຖະກອນ ແລະ ຕົກລົງເຫັນດີແຕ່ງຕັ້ງທ່ານນາງ ປາດຖະໜາ ດວງມາລາ ວິຊາການຂະແໜງກົງຈັກການຈັດຕັ້ງພັກລັດ ຂຶ້ນເປັນຮອງຫົວໜ້າຂະແໜງກົງຈັກການຈັດຕັ້ງພັກລັດ.